ທາງວັນທອງເພິ່ນຫັ້ນເຮັດວຽກກັບຊ່າງລາວນັ້ນ ເພິ່ນວ່າເອົາເປັນກ້ອນບໍ່ນ້ອງ ເງິນນະ? ຄືວ່າເອົາເປັນກ້ອນຕິ? ເອົາເປັນກ້ອນ. ໂດຍ. ຈັ່ງວ່າໄດ້ເງິນແບບວ່າ ຄັນຊິເວົ້າກໍແລ້ວຄົບເຊັບເຮືອນ ເຮົາກໍຊິໄດ້ເປັນກ້ອນນ້ອງເອີຍ ໄດ້ເປັນກ້ອນເປັນຫົວ ເຮົາກໍຊິໄດ້ເງິນເກັບ ໂອ້ ມີແຕ່ເກັບໄວ້. ໂດຍ. ເພື່ອອະນາຄົດຫັ້ນແຫຼະນ້ອງເອີຍ ທີ່ວ່າດີຫຼາຍ ທີ່ວ່າຜົວນ້ອງຫາບໍ່ຫຼິ້ນບໍ່ກິນ ມີຫຍັງກໍກິນບໍ່ແຕ່ລະມື້ນະ? ໂດຍ. ປ່ຽນໄປຫຼາຍໄດ໋ພີ່ນ້ອງເອີຍ ພູວົງເນາະ ຕອນນີ້ຫະ ແຕ່ກີ້ເນາະ ເຮົາຍັງບໍ່ມີຄອບຄົວແມ່ນບໍ່ນ້ອງ? ແມ່ນ. ກະຊື້ຫັ້ນຊື້ນີ້ແຫຼະເນາະ. ແມ່ນ. ຄູ່ມື້ນີ້ຫະ ມີຫຍັງກໍກິນບໍ່? ໂອ້ ໃຜເຮັດກິນແຕ່ລະມື້ນີ້ເຮີ້ຍ? ເພິ່ນເຮັດ. ເພິ່ນເຮັດ ເພິ່ນເຮັດນຳກັນ. ໂອ້ ເພິ່ນເຮັດແຊບບໍ່? ແຊບ. ແຊບ ເຮືອນບໍ່ຊ່ວງນີ້ກະ? ແມ່ນ ມີແຕ່ເຮັດວຽກ ຕັ້ງໃຈເຮັດວຽກຊ່ວງນີ້ກະ ແບບບາງເທື່ອກໍບໍ່ໄດ້ເມືອຮອດເຮືອນຊ້ຳ. ໂດຍ. ແມ່ນ. ເພື່ອຄ່ຳມືດເນາະ ເພິ່ນກໍເມື່ອຍໄດ໋ພີ່ນ້ອງເອີຍ ວັນທອງ ໝົດໃນກຸ່ມເພິ່ນກໍເພິ່ນໄດ້ອາຍຸຍັງນ້ອຍກວ່າໝູ່ເນາະ. ໂດຍ. ກະດີແຫຼະນ້ອງເອີຍ. ຄຳວ່າແມ່ເນາະ ກໍແມ່ນຄືນ້ອງເພິ່ນວ່າແຫຼະພີ່ນ້ອງເອີຍ ຄັນຄືເຮົາມີກະໃຫ້ເນາະ ຄັນເຮົາບໍ່ມີກະ ຄັນເຮົາຊິໃຫ້ຕະຫຼອດກໍບໍ່ໄດ້ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ FC ເນາະ ປ້າລຸງທີ່ຮັກແພງ ບ່າວພາມີສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ມາບັດນີ້ພີ່ນ້ອງເນາະ ເຮືອນຊານທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ຍົກເສົາຂຶ້ນແລ້ວເນາະ ສູງຕຶງຍຶງຢູ່ພີ່ນ້ອງເອີຍ ມີລວດລາຍແລ້ວບາດນີ້ເນາະ. ເບິ່ງກະ ໂອ້ ພີ່ນ້ອງເອີຍ ງາມໆ ຫຼັງບັກໃຫຍ່ໜຶ່ງເນາະ. ຖືວ່າເພິ່ນຍົກເສົາຂຶ້ນວານນີ້ພີ່ນ້ອງເອີຍ ຈົບງາມຫຼາຍ ໄວອີ່ຫຼີພີ່ນ້ອງເນາະ ຊ່າງເພິ່ນນີ້ ຈວດຈາດຂະໜາດ. ເອົາ ມາຖາມໄຖ່ເບິ່ງກ່ອນພີ່ນ້ອງເອີຍ ເປັນແນວໃດ ຕູ້ຄຳເພິ່ນນອນເຮືອນໃໝ່ ນອນຫຼັບຝັນດີຢູ່ບໍ່ເນາະ ຫຼືວ່າຈັ່ງໃດ? ໂອ້ ຄັກໆ ກັບຊິມາເບິ່ງແປ້ນເນາະພີ່ນ້ອງເນາະ ເພາະວ່າສັ່ງແປ້ນມາ ຊ່າງເລົາເພິ່ນ ໄປຖາມຊ່າງກ່ອນວ່າເທົ່າໃດ. ໄດ້ຍິນເພິ່ນວ່າແປ້ນ ແຜ່ນໜຶ່ງ 140,000 ພີ່ນ້ອງເອີຍ ໃຫ້ເພິ່ນຂຽນບິນມາໃຫ້ ເພາະວ່າເຂົາມາສົ່ງເຄື່ອງ ແລະ ຊ່າງເພິ່ນຮັບເອົາແປ້ນພີ່ນ້ອງເອີຍເນາະ. ໂອ້ໂຫ ງາມໆ ເປັນເຮືອນໄມ້ພີ່ນ້ອງເອີຍ. ໂອ້ ກົບແປ້ນບໍ່ນີ້ເນາະ. ໂອ້ ພີ່ນ້ອງ ແປ້ນງາມແທ້ນີ້ເນາະ ນີ້ ແປ້ນນີ້ 90 ແຜ່ນພີ່ນ້ອງເອີຍ. ໂອ້ ກົບຄັກແທ້ນີ້. ພາກັນກົບແປ້ນ. ສະບາຍດີ. ກົບແປ້ນບໍ່ມື້ນີ້ຫະ? ຊ່າງລົງມືກົບໄມ້ກົບແປ້ນພີ່ນ້ອງເອີຍ ກົບແປ້ນໄວ້. ໂດຍ ເທົ່າໃດເກາະແປ້ນນະອ້າຍ? ຈັກແຜ່ນເກາະ? 90. 90. ເອົາບິນໄວ້ຢູ່ບໍ່? ໄວ້. ໂດຍ. ບິນກໍໄປ. ເຫຼັກຫັ້ນລົດເທ ລົດເທ ກຳລັງຊິມາລົດເທ ເບິດ 16 ລ້ານກວ່າ. ເຫຼັກບໍ່? ແມ່ນ ເພາະວ່າເຮົາກໍເອົາໂຕອັນກາງໆຫັ້ນແຫຼະ ໂດຍ ແຕ່ໂຕທຳມະດາໂພດມັນກໍຊິບໍ່ອັນນັ້ນເນາະ. ແມ່ນ ກໍເອົາເສັ້ນໜຶ່ງມັນກໍລື່ນກັນບໍ່ຫຼາຍປານໃດ. ໂດຍ ໂດຍ ເອົາລຸ້ນໂຕດີແດ່ໃຫ້ພໍ່ກັບແມ່. ເອົາແດ່ບິນ. ໂດຍ ແລ້ວໄປແລກເງິນໃຫ້ກ່ອນໄດ໋ຈັກໜ່ອຍນີ້. ໂດຍ ໂດຍ ເພາະວ່າຜູ້ຂາຍແປ້ນນີ້ເປັນພີ່ນ້ອງກັບຊ່າງເລົາ ພີ່ນ້ອງເອີຍ. ໂອ້ ຄັກແທ້ແນວແປ້ນນີ້ເນາະ. ແມ່ນ ແມ່ນ ກົບໄຫ້ຈົນເຫຼື້ອມມາບໆເນາະ. ນີ້ເນາະ ແປ້ນ ພີ່ນ້ອງເອີຍ ແຜ່ນລະ 120,000 ແມ່ນບໍ່ນີ້ຫະ? 140,000 ເນາະ ແຜ່ນລະ 140,000 ແປ້ນຈຳນວນ 90 ແຜ່ນ ລາຄານີ້ 140,000 ພີ່ນ້ອງເອີຍ ລວມເປັນເງິນນີ້ 12 ລ້ານ 6 ແສນເນາະ. ບ່າວພາມີຊິໄປແລກເງິນໃຫ້ເພິ່ນ ເພາະວ່າເປັນເງິນກີບພີ່ນ້ອງ ເຮົາຊິຈ່າຍເປັນເງິນກີບ ແລະເຮົາໄປແລກເງິນບາດມາຈ່າຍກີບ ແລະເຮົາຊິບໍ່ຫຼຸບພີ່ນ້ອງ. ໂດຍ ໂດຍ ອັນນີ້ແມ່ນບິນບ່າວພາມີໄປສັ່ງເຫຼັກພີ່ນ້ອງເອີຍເນາະ ບິນເຮົາໄປສັ່ງເຫຼັກ ນີ້ເນາະ ເຫຼັກທີ່ວ່າຊ່າງລາວເພິ່ນຈົດໃຫ້ ລວມທັງໝົດຄ່າເຫຼັກນີ້ແມ່ນ 16,588,000 ພີ່ນ້ອງເນາະ. ຈ່າຍເປັນເງິນກີບເລີຍ ເພາະວ່າເພິ່ນຂາຍໃນລາຄາເງິນກີບ ແລ້ວບ່າວພາມີກໍຊິຈ່າຍເປັນເງິນກີບພີ່ນ້ອງ. ແຕ່ຄືແມ່ບິ້ງພໍ່ເພັດຝາກມາ ເຮົາກໍຈະເອົາເປັນເງິນບາດໄວ້ເລີຍເນາະ ເພາະວ່າອັນໃດທີ່ຊື້ບາດ ເຮົາກໍຊິຊື້ເປັນເງິນບາດພີ່ນ້ອງ ນີ້ເນາະ. ໂດຍ ປ້າໂຫ ງຽບຄັກບາດນີ້. ໂອ້ ເອົາຂຶ້ນມື້ວານນີ້ບໍ່ນີ້ຊ່າງລາວ? ຍົກຂຶ້ນວານນີ້ບໍ່? ແມ່ນ ໂອ້ ບໍ່ ບໍ່ ໃຫ້ຜູ້ດຽວກົບແຂ່ງມັນ. ຕໍ່ໄປນີ້ແມ່ນເຫຼັກແມ່ນບໍ່? ແມ່ນ ສັ່ງແລ້ວເຫຼັກຫະ ນີ້ມາສົ່ງມື້ນີ້ແຫຼະ ລົດເພເພິ່ນວ່າ. ຕອກໄມ້ ຈ່າຍເຊົ້າໜຶ່ງ ແລ້ວກໍ ໂອ້ ວ່າເຫຼັກມາໃສ່ເຫຼັກເລີຍ. ໂດຍ ຄ່າເຫຼັກເພິ່ນວ່າເສຍ ລົດເພ. ສູ້ໆ ວັນທອງ ໃຫ້ກຳລັງໃຈ ທີມງານຊ່າງລາວພີ່ນ້ອງ. ໂອ້ ເພິ່ນກົບຄັກອີ່ຫຼີເນາະ. ນີ້ ກົບຄັກຂະໜາດພີ່ນ້ອງ ເບິ່ງແດ່. ໂອ້ ເຫຼື້ອມມາບໆ. ກົບສອງອັນເນາະ ໄດ້ແຕ່ສອງຄົນ. ເອົາ ໃຫ້ເພິ່ນເຮັດວຽກກ່ອນພີ່ນ້ອງເອີຍ. ໂອ້ ນີ້ເນາະ ອັນນີ້ແມ່ນມຸມສູງພີ່ນ້ອງເອີຍ. ໂຊນທາງຫຼັງນີ້ແມ່ນໂຊນຫ້ອງນ້ຳເດີພີ່ນ້ອງ. ເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງເອີຍ. ເອົາເສົາໄມ້ແດງຂຶ້ນແລ້ວເນາະ. ທາງເທິງແມ່ນສູງ 3 ແມັດພີ່ນ້ອງເອີຍ ເສົານີ້ເນາະ. ຄັກໆ ຈົບງາມຫຼາຍ. ທາງພໍ່ກັບແມ່ເພິ່ນວ່າຢາກໄດ້ບັນໄດນອກພີ່ນ້ອງເອີຍ ຕາມແບບເລີຍເນາະ ຕາມແບບເລີຍກັບບັນໄດນອກ. ແລ້ວກະຊິມີໂມດຊົງທີ່ວ່າສະໄຕບ້ານສວນພີ່ນ້ອງ. ຫຼາຍທ່ານກໍວ່າ ຊົງໃດບ່າວພາມີເອີຍ ເພິ່ນວ່າເນາະ. ເປັນຊົງບ້ານສວນເດີພີ່ນ້ອງເອີຍ. ພໍ່ກັບແມ່ເພິ່ນມັກຢູ່ແບບທຳມະຊາດເນາະ. ນີ້ ສັງເກດເບິ່ງພີ່ນ້ອງ ໄມ້ແຕ່ລະເສັ້ນເນາະ ເພິ່ນຈະກົບໃຫ້ເບິດເລີຍ. ເພາະວ່າເຮືອນທາງເທິງສອງຫ້ອງນອນ ໜຶ່ງຫ້ອງນ້ຳ, ທາງລຸ່ມນີ້ໜຶ່ງຫ້ອງນອນ ໜຶ່ງຫ້ອງນ້ຳ ໜຶ່ງຫ້ອງຄົວພີ່ນ້ອງເອີຍ. ນີ້ແຫຼະເນາະ ຕອນນີ້ເພິ່ນກຳລັງເທໄວ້ໃຫ້ມັນແຫ້ງຄັກພີ່ນ້ອງເອີຍ. ພາະວ່າເຮົາປູຜ້າຢາງ ຜ້າບັດເນາະ. ຄືວ່າຝີມືເພິ່ນກໍດີເດ້ພີ່ນ້ອງເອີຍ ຊ່າງ ເພາະວ່າບ່າວພາມີເຄີຍຈ້າງເພິ່ນຜ່ານມາ ແລ້ວກໍໄວອີກເນາະ. ວຽກງານເຮົາເຫັນບໍ່ພີ່ນ້ອງ ເລີ່ມເປັນຮູບເປັນຮ່າງເລີຍ. ເອົາ ເບິ່ງນຳກັນເດີປ້າລຸງເອີຍ. ມາພີ້ກ່ອນ. ມີຄົນຢູ່ຢູ່ບໍ່? ມີຄົນຢູ່ຢູ່ບໍ່? ຕູ້ຄຳ. ໂອ້ ລັອກຫ້ອງໄວ້ຕະໝ່ອມຢູ່ພີ່ນ້ອງເອີຍ. ຄືຊິແມ່ນເພິ່ນຍ່າງອອກໄປເຕົາຖ່ານພີ່ນ້ອງເອີຍເນາະ. ມີແຕ່ນ້ອງພູວົງຢູ່. ອ້າວ ພີ່ນ້ອງເອີຍ ຖືວ່າເສັດສົມບູນແລ້ວ. ໂອ້ ສາວພູວົງ ພີ່ນ້ອງເອີຍ. ສະບາຍດີເດີລະ. ໂດຍ ສະບາຍດີ. ພີ່ນ້ອງເອີຍ ຫາແຕ່ນ້ອງສາວ. ອັນນີ້ຫັ້ນແມ່ຄົວເນາະ ອັນນີ້ເນາະ ພະແນກແມ່ຄົວ. ໝາກລະເບີດພີ່ນ້ອງເອີຍ. ນ້ອງພູວົງມາເວົ້າເປັນຕາອັນຊິແລ່ນແທ້ລະວ່າໝາກລະເບີດວ່າເນາະ. ໂດຍ ໂອ້ ແມ່ຕູ້ເພິ່ນໄປເຕົາຖ່ານບໍ່ນ້ອງ? ແມ່ນ. ຍ່າງໄປແລ້ວແມ່ນບໍ່? ໄປອັນ ບໍ່ແມ່ນຂີ່ລົດໄປກັບໄອ້ຕຸ່ນບໍ່ຈັກ. ໂອ້ ລົດນະເພິ່ນຂີ່ມາແລ້ວບໍ່? ແມ່ນ ເຫັນມື້ເຊົ້ານີ້ກໍເອົາຂຶ້ນເຮືອນຢູ່. ໂອ້ ດີໆ ນ້ອງເອີຍ ໄປກັບນ້ອງຕູນ. ແມ່ນ. ຄືວ່າແຫຼະເນາະ ຫຼັງຈາກວ່າໄດ້ເຮືອນໄດ້ຊານກໍຕ້ອງເຮັດຖ່ານແຫຼະພີ່ນ້ອງເອີຍ. ຄັນບໍ່ເຮັດພັດອາຊີບເນາະ ນ້ອງພູວົງ. ໂດຍ. ເອົາ ພີ່ນ້ອງເອີຍ ຖືວ່າຈັ່ງໃດກໍຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດເນາະລະເນາະ ຜູ້ໄດ້ຊົດຊ່ອຍຕູ້ຄຳເຂົ້າມາ ແມ່ລັດແມ່ເຮືອງ ພີ່ນ້ອງເອີຍ ຈົນໄດ້ຂຶ້ນເຮືອນຂຶ້ນຊານ ຈົນໄດ້ມີທີ່ພັກອາໄສ. ທ້າວຕຸ່ນນະຂັບລົດໄປເອງແລ້ວເນາະ. ໂອ້ ນອນໃສມື້ແລງນີ້? ມື້ຄືນມື້ນອນເຮືອນ. ມື້ນອນເຮືອນ. ແລງກໍມານອນເຮືອນຄືເກົ່າ. ໂດຍ ເພາະວ່າເຮົາສັ່ງເຄື່ອງ ເຮົາຈະສັ່ງ ບໍ່ໄດ້ສັ່ງມາຫຼາຍພີ່ນ້ອງເອີຍເນາະ. ຄືບ່າວພາມີລົມກັບພໍ່ແມ່ແລ້ວ ແລະແຖວນີ້ກະສົມມຸດເຮົາສັ່ງເຄື່ອງມາ ກະຈະປະໄວ້ຂ້າງເຮືອນຕູ້ຄຳເນາະ ພູວົງເນາະ. ໂດຍ. ໂດຍ ເພາະວ່າມັນໃກ້ກັນພີ່ນ້ອງເອີຍ ຊ່າງກະສາມາດຍ່າງມາເອົາໄດ້ເນາະ. ໂດຍ. ໂດຍ. ຈັກມື້ແລ້ວສາມີເຮັດວຽກນີ້ນ້ອງ ຈຳໄດ້ຢູ່ບໍ່? ກໍຫຼາຍມື້. ຮອດບໍ່? ຫ້າຫົກມື້ບໍ່? ຮອດບໍ່? ກະປະມານຫ້າມື້ເລີຍ. ຫ້າມື້ເນາະ. ໂດຍ. ໂດຍ. ຖືວ່າຝາກໃຫ້ເດີພີ່ນ້ອງເດີເນາະ ຝາກເປັນກຳລັງໃຈໃຫ້ນ້ອງພູວົງແດ່ພີ່ນ້ອງເອີຍ. ຊ່ວງນີ້ກະສູ້ຊີວິດຂະໜາດພີ່ນ້ອງເນາະ ຊ່ວງນີ້ກໍໄດ້. ບັດນີ້ຫັ້ນ ທາງວັນທອງເພິ່ນຫັ້ນເຮັດວຽກກັບຊ່າງລາວນັ້ນ ເພິ່ນວ່າເອົາເປັນກ້ອນບໍ່ນ້ອງ ເງິນນະ? ຄືວ່າເອົາເປັນກ້ອນຕິ. ເອົາເປັນກ້ອນ. ໂດຍ. ຈັ່ງວ່າໄດ້ເງິນແບບວ່າ ຄັນຊິເວົ້າກໍແລ້ວຄົບເຊັບເຮືອນ ເຮົາກໍຊິໄດ້ເປັນກ້ອນນ້ອງເອີຍ ໄດ້ເປັນກ້ອນເປັນຫົວ ເຮົາກໍຊິໄດ້ເງິນເກັບ. ດີແລ້ວແຫຼະທີ່ວ່າເພິ່ນບໍ່ໄດ້ເບີກເງິນມາໃຊ້ຈ່າຍທາງອື່ນ ຄືວ່າແລ້ວເຮືອນບັດດຽວ ແລ້ວກໍຈັ່ງອັນເອົາເງິນເລີຍເນາະ. ໂດຍ ຖືວ່າອັນ ລາວກໍເກັບໂຮມໄວ້ພີ່ນ້ອງເອີຍ. ຄວາມຝັນຢາກໄດ້ຫຍັງ ສົມມຸດວ່າສາມີເຮັດວຽກໄດ້ເງິນເປັນກ້ອນເປັນຫົວແລ້ວ? ຮະ? ຍັງບໍ່ຮູ້ເລີຍ. ຍັງບໍ່ຮູ້ ມີແຕ່ເກັບໄວ້. ໂດຍ. ເພື່ອອະນາຄົດນັ້ນແຫຼະນ້ອງເອີຍ. ມີເງິນແລ້ວກໍເກັບໄວ້ ຝາກໄວ້. ໂດຍ ຄືລາວເຮັດແຫຼະ ຄືເຈົ້າເຮັດຜ່ານມານ້ອງເອີຍ. ໂດຍ. ກໍຖືວ່າດີແລ້ວກໍປອດໄພເນາະ. ເຮົາບໍ່ມີເງິນຕິດໂຕເດ້ ຖ້າວ່າເຮົາຢາກໄດ້ເຮົາກໍໄປກົດເອົາເນາະ. ໂດຍ. ຖືວ່າດີນ້ອງເອີຍ ເປັນຄວາມຄິດທີ່ວ່າດີຫຼາຍ ທີ່ວ່າຜົວນ້ອງຫາບໍ່ຫຼິ້ນບໍ່ກິນ. ມີຫຍັງກໍກິນໝົດແຕ່ລະມື້ນະ. ໂດຍ. ປ່ຽນໄປຫຼາຍເດ້ພີ່ນ້ອງເອີຍ ພູວົງເນາະ ຕອນນີ້ຫະ. ແຕ່ກີ້ເນາະ ເຮົາຍັງບໍ່ມີຄອບຄົວແມ່ນບໍ່ນ້ອງ? ແມ່ນ. ກະຊື້ຫັ້ນຊື້ນີ້ແຫຼະເນາະ. ແມ່ນ. ຄຸມື້ນີ້ຫະ ມີຫຍັງກໍກິນບໍ່? ໂອ້ ໃຜເຮັດກິນແຕ່ລະມື້ນີ້ເຮີ້ຍ? ເພິ່ນເຮັດ. ເພິ່ນເຮັດ ເພິ່ນກໍເຮັດນຳກັນ. ໂອ້ ເພິ່ນເຮັດແຊບບໍ່? ແຊບ. ແຊບແຫຼະເນາະ. ອັນມີແຕ່ໜຶ້ງເຂົ້າໃຫ້ ເຮັດຢູ່ເຮັດກິນນີ້ເພິ່ນເຮັດ. ຄັນເຈົ້າເຮັດແລ້ວເພິ່ນວ່າບໍ່ແຊບບໍ່ ຫຼືວ່າຈັ່ງໃດ? ເຮັດນຳກັນບໍ່? ແມ່ນ. ໂອ້ ດີແຫຼະນ້ອງເອີຍ ແຕ່ວ່າອ້າຍກໍດີໃຈນຳເນາະ ທີ່ວ່າເພິ່ນໄດ້ເຮັດວຽກເຮັດງານກັບຊ່າງ ແຕ່ກໍບໍ່ໄດ້ເບີກແບບຕະຫຼອດພີ່ນ້ອງເອີຍ. ແມ່ນ. ແຕ່ຄືທາງແມ່ບ່າວພາມີເພິ່ນກໍວ່າ ເພິ່ນກໍຖາມຊ່າງວ່າ ເລື່ອງເບີກເລື່ອງເງິນເລື່ອງຫຍັງເພິ່ນກໍບໍ່ມີບັນຫາ ຂໍແຕ່ວ່າຊ່າງລາວເພິ່ນກໍແຮ່ງຢາກເບີກເທື່ອດຽວພຸ້ນແຫຼະພີ່ນ້ອງເອີຍເນາະ ມັນຈຶ່ງໄດ້ເປັນກ້ອນເນາະ ພູວົງເນາະ. ໂດຍ. ໂດຍ ມື້ນີ້ອ້າຍກໍສັ່ງເຫຼັກນ້ອງເອີຍ ມາຖ້າເພິ່ນມາສົ່ງເຫຼັກກັບຄ່າແປ້ນພີ່ນ້ອງເອີຍ ກໍເບິດຫຼາຍເຕີບເນາະ ແປ້ນກໍເບິດ 12 ລ້ານ 6 ເຫຼັກກໍເບິດ 16 ລ້ານ 5 ແສນ 88 ພັນ. ເອົາຊະເນາະ ກໍດີໃຈນຳນ້ອງເອີຍ. ບັດນີ້ເປັນຈັ່ງໃດທາງເຮືອນພຸ້ນ ທາງແມ່ເພິ່ນບໍ່ໄດ້ມາຫາເລີຍບໍ່? ມີແຕ່ເພິ່ນມາຂຶ້ນເຮືອນໃໝ່ແມ່ເຖົ້າແລ້ວມື້ວານນີ້. ແມ່ນບໍ່? ແມ່ນ. ໂອ້ ຂຶ້ນແລ້ວກໍເມືອຕິ ນ້ອງກໍບໍ່ໄດ້ເມືອ ບໍ່ໄດ້ຄ່ອຍເມືອເຮືອນບໍ່ຊ່ວງນີ້ກະ? ແມ່ນ ມີແຕ່ເຮັດວຽກ ຕັ້ງໃຈເຮັດວຽກຊ່ວງນີ້ກະ ແບບບາງເທື່ອກໍບໍ່ໄດ້ເມືອຮອດເຮືອນຊ້ຳ. ໂດຍ. ແມ່ນ. ເພື່ອຄ່ຳມືດເນາະ ເພິ່ນກໍ ແມ່ນ ເມື່ອຍໄດ໋ພີ່ນ້ອງເອີຍ. ວັນທອງ ໝົດໃນກຸ່ມເພິ່ນກໍເພິ່ນໄດ້ອາຍຸຍັງນ້ອຍກວ່າໝູ່ເນາະ. ໂດຍ. ກະດີແຫຼະນ້ອງເອີຍ. ຄຳວ່າແມ່ເນາະ ກໍແມ່ນຄືນ້ອງເພິ່ນວ່າແຫຼະພີ່ນ້ອງເອີຍ ຄັນຄືເຮົາມີກໍໃຫ້ເນາະ ຄັນເຮົາ ໂດຍ ບໍ່ມີກໍ ຄັນເຮົາຊິໃຫ້ຕະຫຼອດກໍບໍ່ໄດ້ພີ່ນ້ອງເອີຍ. ເອົາພື້ນ ຄືແຕ່ລະເດືອນນີ້ເຈົ້າຊິແບ່ງແບບໃດຊະນ້ອງ? ສົມມຸດວ່າໄດ້ເງິນມານີ້ຫັ້ນນະ. ໄດ້ເງິນມາກະ ເຮົາກະແບ່ງຊື້ເຂົ້າຂອງກິນໄວ້ຢູ່ເຮືອນ. ໂດຍ. ແລ້ວກະເຮັດກິນ ກິນນຳກັນຢູ່ເຮືອນຫັ້ນແຫຼະ ແລ້ວກະມາວຽກ ເປັນຄອບເປັນຄົວເນາະ. ແມ່ນ. ໂດຍ. ບັດນີ້ທາງນ້ອງທົງເພິ່ນໄດ້ເຂົ້ານ້ຳຊຳປາ ເພິ່ນກໍຊື້ເມືອຢູ່ບໍ່ທາງພຸ້ນນະນ້ອງ? ຄືເຮົາກໍບໍ່ໄດ້ເຫັນ. ບໍ່ໄດ້ເຫັນເນາະ. ຄືວ່າແຫຼະ ຄຳວ່າແມ່ພີ່ນ້ອງເອີຍ ລູກຫຼາຍກໍດີເດ້ ສົມມຸດຄັນມີລູກຫຼາຍນີ້ ເຈົ້າໂລຂ້ອຍໂລເນາະ. ເພາະແມ່ລາວກໍຍັງໜຸ່ມຢູ່ເນາະ. ລາວເຮັດຫຍັງກໍ ໂດຍ ແຕ່ລະມື້ນີ້ຫະ? ເຮັດຖ່ານ. ເຮັດຖ່ານ. ແມ່ນ. ດີແລ້ວນ້ອງເອີຍ. ເຮົາກໍເບິ່ງ ກໍບໍ່ໝາຍຄວາມວ່າມາພີ້ກໍຊິປະແມ່ເນາະພີ່ນ້ອງເນາະ ກໍເບິ່ງຄືເກົ່າ ເບິ່ງແມ່ເບິ່ງນ້ອງ ກໍບິແບ່ງລາວກໍໄດ້ທັງນັ້ນທັງນີ້. ບັດທາງສາມີເດ້ ສາຍາເພິ່ນທາງພຸ້ນ ເພິ່ນກໍໄດ້ຝາກເມືອຢູ່ບໍ່ນ້ອງ ຊ່ວງນີ້ກໍໄດ້? ແມ່ນ ຖ້າໄດ້ເງິນເດືອນແຕ່ລະເດືອນ ເພິ່ນກໍຝາກເມືອຢູ່ເທື່ອລະ 2 ເທື່ອລະ 3 ແສນນີ້ແຫຼະ. ໂດຍ. ດີແຫຼະເນາະ ທີ່ວ່າລາວກໍເປັນລູກເປັນຫຼານທີ່ວ່າກະຕັນຍູຮູ້ບຸນຄຸນພີ່ນ້ອງເອີຍ. ທາງວັນທອງກໍໄດ້ ເພາະວ່າຢູ່ພຸ້ນກະ ຍ່າລາວກໍເຖົ້າແລ້ວ ລາວມາບໍ່ໄດ້ເນາະ. ຂະໜາດມື້ດອງ ແມ່ນ ວັນທອງນີ້ລາວກໍຍັງບໍ່ໄດ້ມາ ຍ່າຂອງວັນທອງນະພີ່ນ້ອງ. ຍ່າເດ້ ຖ້າໂທມາຢູ່ບໍ່ ຍ່າເຈົ້າແທ້ໆຫະ? ເພິ່ນ ຊ່ວງນີ້ເພິ່ນກໍບໍ່ໄດ້ໂທມາ. ໂອ້ ແມ່ຂອງວັນທອງເພິ່ນຢູ່ກຸງເທບພຸ້ນພີ່ນ້ອງເອີຍ. ລາວກໍເຮັດງານຫຍັງເກາະ? ໃນໂຮງໝໍບໍ? ໂຮງໝໍ. ໂຮງໝໍ. ກໍຄືເປັນແບບທຳຄວາມສະອົງສະອາດກໍວ່າໄປພີ່ນ້ອງເນາະ ທາງພຸ້ນກໍໄດ້. ໂດຍ. ແຕ່ເພິ່ນກໍ ລາວກໍບິແບ່ງຢູ່ ທາງວັນທອງກໍໄດ້ຝາກເມືອໃຫ້ຍ່ານຳ ຝາກໄວ້ກິນຢູ່ເຮືອນຢູ່ຊານແດ່ ກໍເກັບຮິໂຮມແຫຼະພີ່ນ້ອງເອີຍ. ເພິ່ນບໍ່ໄດ້ກິນເຫຼົ້າ ບໍ່ໄດ້ສູບຢາແມ່ນບໍ່ນ້ອງ ແຕ່ຢູ່ນຳກັນກະ? ບໍ່. ໂອ້ ເອົາ ຖືວ່າພໍ່ຂອງແທ້ແຫຼະພີ່ນ້ອງເອີຍ ພູວົງເນາະ. ຮັກຄັ້ງແລກກະຖືວ່າໂອເຄຢູ່ເນາະລະເນາະ. ໂດຍ. ກະຖືວ່າດີໄດ໋ພີ່ນ້ອງເອີຍ ນ້ອງພູວົງນີ້ ຖືວ່າໄດ້ຮັບໂຊກໄດ໋ພີ່ນ້ອງເອີຍ ໄດ້ສາມີທີ່ວ່າບໍ່ກິນເຫຼົ້າ ບໍ່ສູບຢາ ຄ່ຳມາແລ້ວມີແຕ່ນອນແມ່ນບໍ່? ແມ່ນ. ຕື່ນມາເຮັດວຽກພີ່ນ້ອງເອີຍ. ແບບເຄື່ອງນຸ່ງແພທູກໍບໍ່ໄດ້ຊື້ ເພາະວ່າມີໃສ່ບໍ່ມີແລ້ວກໍຢ່າບໍ່ນ້ອງ? ກະນຸ່ງແບບນຸ່ງຕົວເກົ່າປ່ຽນໄປປ່ຽນມາ. ນຸ່ງຕົວເກົ່າປ່ຽນໄປປ່ຽນມາ. ແມ່ນ. ນັ້ນແຫຼະພີ່ນ້ອງເອີຍ ຖືວ່ານ້ອງລາວກໍຍັງມີບຸນວາສະໜາຢູ່ເນາະ ທີ່ວ່າໄດ້ສາມີດີພີ່ນ້ອງເອີຍ. ເອົາ ກໍຂໍໃຫ້ ຖ້າວ່າແບບນີ້ຕະຫຼອດໄປນ້ອງເອີຍ ອ້າຍເຊື່ອວ່າຊຸມເຈົ້າຕໍ່ໄປນີ້ ຊີວິດຊິດີຂຶ້ນຫຼາຍກວ່າເກົ່າ. ໂດຍ. ອ້າຍເຊື່ອ ເພາະວ່າແຕ່ກີ້ນ້ອງພູວົງພີ່ນ້ອງເນາະ ກໍຍັງເປັນເດັກນ້ອຍທີ່ວ່າບໍ່ຮູ້ຈັກຫຍັງ ບັດນີ້ຫັ້ນ ຖ້າໄດ້ມີຄອບມີຄົວເນາະ ຊີວິດກໍເລີ່ມປ່ຽນບໍ່ນ້ອງ? ແມ່ນ. ແຕ່ກີ້ກັບຕອນນີ້ອັນໃດ? ແມ່ນ ມັນກະດີຂຶ້ນກວ່າເກົ່າ. ດີຂຶ້ນກວ່າເກົ່າເນາະ. ແມ່ນແຫຼະພີ່ນ້ອງ ແຕ່ກີ້ເນາະ ໄປໃສກໍຕ້ອງນ້ອງຫ້ອຍນຳແມ່ນບໍ່ ແຕ່ກີ້ເນາະ? ແມ່ນ. ບັດນີ້ຫັ້ນໄປໃສກໍສະບາຍຢູ່ພີ່ນ້ອງເອີຍ ນ້ອງເຂົາກໍໃຫຍ່ເບິດແລ້ວເນາະ. ໂດຍ. ດີແຫຼະນ້ອງເອີຍ ທີ່ວ່າພວກນ້ອງພາກັນເຮັດກັນຫາເນາະ ຮູ້ຈັກທຳມາຫາກິນ ກໍຫາຍາກໄດ໋ພີ່ນ້ອງເອີຍ ເດັກນ້ອຍສ່ຳວັນທອງນີ້ຊິຫາເຮັດວຽກເຮັດງານຕັ້ງຈິດຕັ້ງໃຈ ປານນີ້ຫັ້ນ ເຄື່ອງມືຫັ້ນໄດ້ຫຍັງແດ່ແຫຼະລະ? ຄືວ່າໄດ້ກົບ ແລ້ວກະສະຫວ່ານ. ສະຫວ່ານ. ແມ່ນ. ກຳລັງໄດ້ກົບກັບສະຫວ່ານ ບໍ່ແມ່ນໄດ້ກົບກໍໄດ້ຂຽດ ພີ່ນ້ອງເອີຍ. ສົມມຸດວ່າຮັບງານໂຕນີ້ເນາະນ້ອງເນາະ ບັດງານໜ້ານີ້ ເຮົາກໍມີອີ່ຫຍັງກໍໄປຕື່ມກັນເນາະ ສົມມຸດຫັ້ນນະ ແບບເຄື່ອງມືອຸປະກອນອີ່ຫຍັງຕ່າງໆ. ງານນີ້ໄດ້ກົບເນາະ ວັນທອງ ງານໜ້າລາວກໍໄດ້ ໄດ້ຍິນລາວເວົ້າວ່າລາວຊິຊື້ໄວ້ ລາວວ່າແຕ່ລະເດືອນມາ ສົມມຸດລາວໄດ້ເງິນຫັ້ນນະ. ໂດຍ. ກັບເພິ່ນວ່າຢາກເປີດຊ່ອງຢູທູບ ພີ່ນ້ອງ ແຕ່ກໍມື້ນັ້ນມື້ນີ້ເນາະ ກໍໃຜກໍຄາວຽກຄາງານ ພີ່ນ້ອງເອີຍ ກໍຍັງບໍ່ໄດ້ທັນເປີດໃຫ້ນ້ອງເພິ່ນ. ຕິດຕາມຢູ່ບໍ່ຊ່ອງບ່າວຄຳເກັ່ງເພິ່ນ? ຕິດຕາມແລ້ວ. ໜ້າຈະໃກ້ຊິຜ່ານແລ້ວແຫຼະ ພີ່ນ້ອງເອີຍ ເພາະວ່າຜູ້ຕິດຕາມເພິ່ນກໍພັນປາຍແລ້ວເນາະ. ມີແຕ່ນ້ອງກໍຖ່າຍຄລິບຫຼາຍໆເດີນ້ອງເດີ. ໂດຍ. ລົງໂລດ ຄລິບຫຍັງກໍໄດ້ທີ່ວ່າ ນ້ອງເຮັດຫຍັງກໍຕ້ອງຖ່າຍລົງ ເພາະວ່າເວລາອ້າຍຖ່າຍຊຸມເຈົ້າ ຫຼືວ່າຖ່າຍໃຜກໍແລ້ວແຕ່ ພີ່ນ້ອງ FC ເພິ່ນກໍຖາມຫາວ່າ ຢາກໃຫ້ນ້ອງພູວົງຫາລົງຄລິບຫຼາຍໆ ຈັ່ງມີລາຍໄດ້ຕື່ມກັນ. ໂດຍ. ບາດນີ້ຜົວນີ້ເຮັດວຽກກະໃຊ້ຈ່າຍຊື້ຢູ່ຊື້ກິນ ເງິນນ້ອງເຮັດຢູທູບກະໄວ້ໃຊ້ຈ່າຍຊື້ຢູ່ຊື້ກິນ ເງິນຜົວກະເອົາໄວ້ເກັບໂຮມໄວ້ນ້ອງເອີຍ. ແມ່ນ. ປອດໄພໄດ໋ຢູ່ທະນາຄານເນາະ. ໂດຍ. ມັນບໍ່ມີໃຜອັນ ຈຸມັນບໍ່ເຫ່ຍພີ່ນ້ອງເອີຍ ຢາກຊື້ຫຍັງກະຈັ່ງໄປອັນແນວສຳຄັນຢ່າໄປກົດເອົານ້ອງເອີຍ. ເອົາ ຖືວ່າດີໃຈນຳນ້ອງເພິ່ນແຫຼະພີ່ນ້ອງເອີຍ. ອ້າຍກໍມາອັນສັ່ງເຄື່ອງສັ່ງຂອງ ພູວົງເອີຍ ບໍ່ເຫັນຕູ້ຄຳ ຄືຊິໄປເຕົາຖ່ານພຸ້ນເນາະ. ແມ່ນ. ເຮືອນເພິ່ນນະລັອກໄວ້ທາງດຽວບໍ ລັອກນະ? ແມ່ນ ລັອກແຕ່ໂຕນີ້. ເພິ່ນເຫັນວ່າຄົນຢູ່ບໍ່ຈັກ ເພິ່ນຈັ່ງວ່າຂາຍປະໄວ້ ເຫັນເຮົາຢູ່ໃນນີ້ເດ້. ມີແຕ່ເຂົານະອອກກໍອອກໄປທາງນັ້ນເນາະ ໄດ້ລັອກເບື້ອງນັ້ນລະວະ? ແມ່ນ. ໂດຍ ໂດຍ. ເອົາ ຊະອ້າຍຊິຫາເລາະຖ່າຍຄລິບແຖວນີ້ກ່ອນນ້ອງເອີຍ. ຊິເຮັດຫຍັງຕໍ່ບັດນີ້ຫາ ຖ່າຍຄລິບບໍ? ຖ່າຍໃຫ້ແມ່ໆ FC ເບິ່ງແດ່ເດີ ຈັ່ງໃດກໍເດີ. ໂດຍ. ໂດຍ ຂໍໄມນີ້ລະ. ໂດຍ. ເອົາ ພີ່ນ້ອງເອີຍ ຖ່າຍໂລດນ້ອງເອີຍ ຄລິບຫຍັງກໍຖ່າຍໃຫ້ແມ່ໆ FC ເບິ່ງໂລດ. ໂອ້ ເຮົາກໍມາສັ່ງເຄື່ອງຂອງ ບ່າວພາມີກໍຢູ່ນີ້ແຫຼະພີ່ນ້ອງເອີຍ. ພຸ້ນແຫຼະ ອອກໄປນີ້ກໍຊິໄປຫາສາວນ້ອຍເອື້ອຍສາພຸ້ນແຫຼະພີ່ນ້ອງເອີຍ ເພາະວ່າມີພາລະກິດຕ້ອງໄດ້ທຳຢູ່ພຸ້ນເນາະ. ອັນນີ້ເພິ່ນກໍບໍ່ທັນມາເອົາຊ້ຳພີ່ນ້ອງເອີຍ ທັງໝໍ້ນ້ຳເຂົ້າປຸ້ນ ແລ້ວກະທັງນ້ຳກ້ອນເນາະ. ໂດຍ. ເອົາຊະພີ່ນ້ອງເອີຍ ຄລິບນີ້ກໍມາອັບເດດວຽກງານໃຫ້ເບິ່ງຄືເກົ່າເດີເນາະ. ຂອບບຸນຂອບຄຸນທາງພໍ່ກັບແມ່ບ່າວພາມີພີ່ນ້ອງເອີຍ ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ແມ່ບິ້ງ ພໍ່ເພັດເນາະ ແມ່ລັດ ແມ່ເຮືອງ ສູ່ຄູ່ສູ່ຄົນ ແມ່ບຸນທະວີພ້ອມພີ່ນ້ອງເອີຍ ທຸກທ່ານທີ່ໃຫ້ກຳລັງໃຈບ່າວພາມີມາຕະຫຼອດເນາະ ຮັກແພງສູ່ຄູ່ສູ່ຄົນ. ມີມື້ນີ້ພີ່ນ້ອງເອີຍ ກໍຍ້ອນວ່າຜູ້ໃຫຍ່ໃຈດີໃຈບຸນເບິ່ງຄລິບໃຫ້ ແລ້ວກໍຢູທູບເບີຖ່າຍບ່າວພາມີ ຈັ່ງມີຄົນຮູ້ຈັກຫຼາຍພີ່ນ້ອງເອີຍ ມາກໜ້າຫຼາຍຕາເນາະ. ຂອບບຸນຂອບຄຸນ ຖ້າພໍ່ແມ່ພີ່ນ້ອງຮັກແພງບ່າວພາມີ ກໍຄືເບິ່ງຄລິບໃຫ້ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເອີຍ. ສ່ວນຫຼາຍເນາະ ຄືຜູ້ໃຫຍ່ທາງເມກາເພິ່ນເບິ່ງຄລິບໃຫ້ ແລະເພິ່ນບໍ່ຂ້າມ ເຮົາກໍຈະສາມາດໄດ້ຮັບລາຍໄດ້. ເຫັນຄລິບແລ້ວເພິ່ນຂ້າມໂຄສະນາເນາະພີ່ນ້ອງ ເຮົາກໍຈະບໍ່ໄດ້ພີ່ນ້ອງເອີຍ. ລົງຄລິບມື້ໜຶ່ງກະພໍໄດ້ຕື່ມກັນ ວິວມັນເຮົາກໍບໍ່ຫຼາຍພີ່ນ້ອງເອີຍ ວິວ 3-4 ພັນຕໍ່ຄລິບເນາະ ບໍ່ແມ່ນ 3-4 ພັນເງິນໄດ໋ພີ່ນ້ອງເອີຍ 3-4 ພັນວິວກໍທັງຍາກແລ້ວເນາະ. ເອົາ ກໍສູ້ໄປພີ່ນ້ອງເອີຍ ຕ່າງຄົນກໍຕ່າງສູ້ເນາະ. ໂດຍ ຂອບບຸນຂອບຄຸນເດີພີ່ນ້ອງເດີເນາະ ແມ່ປ້າພໍ່ລຸງ ສູ່ໝ່ອງສູ່ບ່ອນ. ໂດຍ ໄປພົບພໍ້ຄລິບໜ້າພີ່ນ້ອງເອີຍ ສຳລັບຄລິບນີ້ໄປແລ້ວເນາະ ກ່າວຄຳວ່າສະບາຍດີພີ່ນ້ອງ.